ເຈົ້າ ນີ້ຖືວ່າເປັນຂ່າວດ່ວນກໍວ່າໄດ້ ເພາະວ່າຕອນນີ້ລາວ-ຣັດເຊຍແມ່ນກຳລັງກະກຽມຄວາມພ້ອມ ທີ່ຈະມີການກຽມຝຶກອົບຮົມຕີພິເສດ ຊ້ອມຮົບຮ່ວມ ລາຣອສ 2026. ຂໍ້ມູນຈາກທາງ Lao People Army News ເພິ່ນເປີດເຜີຍໃຫ້ຮູ້ວ່າ ທາງກອງທັບຣັດເຊຍກຽມພ້ອມຝຶກອົບຮົມແບບຕີພິເສດໃນລະຫັດໄຕ້ຝຸ່ນ ແລະ ກະຊ້ອມຮົບຮ່ວມລາຣອສ 2026 ຫຼືວ່າປະຈຳປີ 2026 ກັບກອງທັບປະຊາຊົນລາວ. ໂດຍໃນວັນທີ 16 ພຶດສະພາ 2026 ນີ້ ທາງຄະນະກຳລັງພົນກອງທັບສະຫະພັນຣັດເຊຍ ນຳໂດຍສະຫາຍພັນເອກ ອີວານ ຕາຣາເຢບ ໄດ້ເດີນທາງມາເຖິງ ສປປ ລາວ ຢ່າງເປັນທາງການ ເພື່ອເຂົ້າຮ່ວມການຝຶກອົບຮົມຕີພິເສດ ແລະ ຊ້ອມຮົບຮ່ວມລາວ-ຣັດເຊຍ ປະຈຳປີ 2026 ໂດຍໃຫ້ການຕ້ອນຮັບ ໂດຍການຕ້ອນຮັບຂອງສະຫາຍພົນຈັດຕະວາ ບຸນຕຽນ ໄຊຍຳວົງທັນ ຫົວໜ້າກົມ 49 ພ້ອມດ້ວຍຄະນະ ແລະ ພະນັກງານວິຊາການທີ່ກ່ຽວຂ້ອງ. ຈະສຳລັບການເດີນທາງເຂົ້າມາເພື່ອຮ່ວມການຝຶກອົບຮົມຕີພິເສດ ແລະ ຊ້ອມຮົບຮ່ວມຂອງກອງທັບຣັດເຊຍໃນຄັ້ງນີ້ ແມ່ນບາດກ້າວອັນສຳຄັນໃນການແລກປ່ຽນບົດຮຽນ, ຍຸດທະວິທີ ແລະ ເຕັກໂນໂລຊີການທະຫານທີ່ທັນສະໄໝ ລະຫວ່າງສອງກອງທັບລາວ-ຣັດເຊຍ, ພ້ອມທັງເປັນການຍົກລະດັບຄວາມຮູ້ຄວາມສາມາດ, ສິລະປະຍຸດ, ຍຸດທະວິທີໃນການປະຕິບັດງານຮ່ວມກັນໃນສະໜາມຕົວຈິງ ໃຫ້ມີຄວາມຊຳນານ, ໃຫ້ມີຄວາມຊຳນິຊຳນານ ແລະ ສາມາດຮັບມືກັບສິ່ງທ້າທາຍຕ່າງໆ ໃນຮູບແບບໃໝ່ໆ ໄດ້ຢ່າງມີປະສິດທິຜົນ. ນອກຈາກນີ້, ຂໍ້ມູນຈາກທາງກອງພັນໃຫຍ່ 941 ເພິ່ນກະເປີດເຜີຍໃຫ້ຮູ້ວ່າ ທາງຄະນະພັກ ຄະນະບັນຊາກອງພັນໃຫຍ່ທະຫານຮາບ 941 ລົງຊຸກຍູ້ພົບປະໂອ້ລົມກັບທາງຄະນະຊີ້ນຳ ແລະ ພະນັກງານນັກຮົບ ທີ່ໄດ້ຮັບການຄັດເລືອກເຂົ້າຮ່ວມໃນພາລະກິດຝຶກແອບຊ້ອມຮົບຮ່ວມລາວ-ຣັດເຊຍ ລາຣອສ 2026 ໂດຍໃນວັນທີ 8 ພຶດສະພາ ປີ 2026 ທີ່ຜ່ານມານີ້, ຄະນະພັກ ຄະນະບັນຊາກອງພັນໃຫຍ່ທະຫານຮາບ 941 ໄດ້ລົງຊຸກຍູ້ພົບປະໂອ້ລົມກັບຄະນະຊີ້ນຳກຳລັງປະກອບອາວຸດທີ່ເຂົ້າຮ່ວມໃນພາລະກິດຝຶກແອບຊ້ອມຮົບຮ່ວມລາວ-ຣັດເຊຍ ລາຣອສ 2026 ໂດຍການເຂົ້າຮ່ວມພິທີຂອງທາງສະຫາຍພັນເອກ ພູໂຂງ ມະໂນລາ ເລຂາຄະນະພັກ ຫົວໜ້າການເມືອງ ແລະ ສະຫາຍພັນເອກ ສັນຕິ ຈັນທະລັງສອນ ຮອງເລຂາຄະນະພັກ ຫົວໜ້າການທະຫານ ກອງພັນໃຫຍ່ທະຫານຮາບ 941 ຢູ່ທີ່ສະໜາມຍິງປືນກອງພັນນ້ອຍ 903. ໃນວຽກງານການກະກຽມກຳລັງປະກອບອາວຸດ ຝຶກແອບຊ້ອມຮົບຮ່ວມລາວ-ຣັດເຊຍ ລາຣອສ 2026 ສະຫາຍພັນໂທ ພູໄຊ ລໍວັນເດດ ຮອງພະແນກເສນາທິການ ກອງພັນໃຫຍ່ທະຫານຮາບ 941 ຄະນະຊີ້ນຳການຝຶກແອບຊ້ອມຮົບຮ່ວມລາວ-ຣັດເຊຍ ລາຣອສ ກໍໄດ້ລາຍງານສະພາບການວຽກງານການກະກຽມຕ່າງໆ ນັບຕັ້ງແຕ່ເຄື່ອນທັບອອກຈາກກອງພັນໃຫຍ່ທະຫານຮາບ 941 ໃນວັນທີ 30 ເມສາ 2026 ຈົນກວ່າຈະໄດ້ຮັບຄຳສັ່ງເຄື່ອນທັບເຂົ້າຮ່ວມການຝຶກແອບຊ້ອມຮົບຮ່ວມລາວ-ຣັດເຊຍ ລາຣອສ. ສະຫາຍໄດ້ຍົກສະພາບອັນພົ້ນເດັ່ນ ແລະ ຄວາມຫຍຸ້ງຍາກໃນວຽກງານການກະກຽມໃນຄັ້ງນີ້ ແລະ ໄດ້ຂໍຄຳເຫັນຈາກຂັ້ນເທິງ ກໍຄືຄະນະພັກ ຄະນະບັນຊາການກອງພັນໃຫຍ່ 941 ເພື່ອແກ້ໄຂ ແກ້ຂອດບັນຫາຄວາມຫຍຸ້ງຍາກ, ໂດຍສະຫາຍພັນເອກ ສັນຕິ ຈັນທະລັງສອນ ຫົວໜ້າການທະຫານຂອງກອງພັນໃຫຍ່ 941 ໄດ້ເລັງເຫັນເຖິງບັນຫາຄວາມຫຍຸ້ງຍາກ ແລະ ໄດ້ເນັ້ນໜັກບາງບັນຫາທີ່ຈະນຳມາແກ້ໄຂຂອດບັນຫາຄວາມຫຍຸ້ງຍາກດັ່ງກ່າວ ເພື່ອເຮັດໃຫ້ວຽກງານການກະກຽມຝຶກແອບຊ້ອມຮົບຮ່ວມລາວ-ຣັດເຊຍ ລາຣອສ ໃນຄັ້ງນີ້ປະສົບຜົນສຳເລັດ. ສະຫາຍໄດ້ແນະນຳທິດທາງ, ວິທີການໃນການແກ້ໄຂ ແລະ ໂອ້ລົມຕໍ່ຄະນະຊີ້ນຳ ເພື່ອໃຫ້ເປັນໄປຕາມແຜນການທີ່ທາງຂັ້ນເທິງຄາດກະໄວ້. ຈາກນັ້ນ ສະຫາຍພັນເອກ ພູໂຂງ ມະໂນລາ ເລຂາຄະນະພັກ ຫົວໜ້າການເມືອງກອງພັນໃຫຍ່ 941 ໄດ້ໂອ້ລົມຕໍ່ຄະນະຊີ້ນຳ ແລະ ກຳລັງປະກອບອາວຸດທີ່ໄດ້ຮັບກຽດເຂົ້າຮ່ວມຝຶກແອບຊ້ອມຮົບລາວ-ຣັດເຊຍ ລາຣອສ ໃນຄັ້ງນີ້, ເຊິ່ງເປັນບາດກ້າວອັນສຳຄັນທີ່ກົມກອງຂອງພວກເຮົາໄດ້ຮັບຄວາມໄວ້ວາງ ໄວ້ເນື້ອເຊື່ອໃຈໃນການຮ່ວມຊ້ອມຮົບກັບສາກົນ ກໍຄື ສາທາລະນະລັດສະຫະພັນຣັດເຊຍ, ກອງທັບຣັດເຊຍ. ໃນນັ້ນມີສອງກົມກອງທີ່ໄດ້ຮັບກຽດເຂົ້າຮ່ວມຝຶກແອບຊ້ອມຮົບຮ່ວມລາວ-ຣັດເຊຍ ກໍຄື ກອງພັນໃຫຍ່ 11 ແລະ ກອງພັນໃຫຍ່ 497. ສະຫາຍຍັງໄດ້ເນັ້ນໜັກໃຫ້ພະນັກງານນັກຮົບມີສະຕິ, ມີຄວາມປອດໄພ, ຫ້າວຫັນ ແລະ ຖອດຖອນບົດຮຽນກັບສາກົນໃຫ້ໄດ້ຫຼາຍທີ່ສຸດ ເພື່ອເຮັດໃຫ້ພະນັກງານນັກຮົບຂອງພວກເຮົາມີບາດກ້າວໃໝ່ອັນສຳຄັນ, ມີຄວາມທັນສະໄໝ, ມີຄວາມຊຳນິຊຳນານໃນການນຳໃຊ້ຍານພາຫະນະ, ອາວຸດຍຸດໂທປະກອນ ເພື່ອຍົກລະດັບຄວາມຮູ້ທາງດ້ານການວາງແຜນການວຽກງານ, ກະກຽມຈັດຕັ້ງການສູ້ຮົບ ແລະ ແບບແຜນການບັນຊາ. ເຊິ່ງສິ່ງເຫຼົ່ານີ້ເປັນການປະກອບສ່ວນອັນສຳຄັນເຂົ້າໃນການປັບປຸງກໍ່ສ້າງກອງທັບ. ຈົນເຖິງວັນທີ 11 ພຶດສະພາ 2026 ຜ່ານມາ, ກຳລັງຂອງພວກເຮົາຈຶ່ງໄດ້ເຄື່ອນທັບເຂົ້າໄປສະໜາມຝຶກແອບຊ້ອມຮົບຮ່ວມລາວ-ຣັດເຊຍ ທີ່ວິທະຍາຄານນາຍທະຫານບົກກົມມະດຳສຳເລັດ. ຂໍ້ມູນຈາກທາງ ຮອ ຂັນທະເຣແກ້ວ ກາໄຈ. ເພື່ອຜັນຂະຫຍາຍແຜນການຮ່ວມມືທາງດ້ານການທະຫານ ແລະ ການປ້ອງກັນຊາດລະຫວ່າງກະຊວງປ້ອງກັນປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ກະຊວງປ້ອງກັນປະເທດແຫ່ງສະຫະພັນຣັດເຊຍ, ໃນວັນທີ 16 ພຶດສະພາ 2026 ນີ້, ຄະນະກຳລັງພົນກອງທັບສະຫະພັນຣັດເຊຍ ໄດ້ເດີນທາງມາເຖິງສາທາລະນະລັດປະຊາທິປະໄຕປະຊາຊົນລາວຢ່າງເປັນທາງການ ເພື່ອເຂົ້າຮ່ວມການຝຶກອົບຮົມຕີພິເສດ ແລະ ຊ້ອມຮົບຮ່ວມລາວ-ຣັດເຊຍປະຈຳປີ 2026. ໃຫ້ການຕ້ອນຮັບຄະນະຜູ້ແທນການທະຫານຣັດເຊຍໃນຄັ້ງນີ້ ມີສະຫາຍ ພົນຈັດຕະວາ ບຸນຕຽນ ໄຊຍະວົງທັນ ຫົວໜ້າກົມ 49 ພ້ອມດ້ວຍຄະນະ ແລະ ພະນັກງານວິຊາການທີ່ກ່ຽວຂ້ອງ ໃຫ້ການຕ້ອນຮັບຢ່າງອົບອຸ່ນ. ການເດີນທາງມາເຂົ້າຮ່ວມການຝຶກອົບຮົມຕີພິເສດ ແລະ ຊ້ອມຮົບຮ່ວມຂອງກອງທັບຣັດເຊຍໃນຄັ້ງນີ້ ແມ່ນບາດກ້າວອັນສຳຄັນໃນການແລກປ່ຽນບົດຮຽນຍຸດທະວິທີ ແລະ ເຕັກໂນໂລຊີການທະຫານທີ່ທັນສະໄໝ ລະຫວ່າງສອງກອງທັບລາວ-ຣັດເຊຍ, ພ້ອມທັງເປັນການຍົກລະດັບຄວາມຮູ້, ຄວາມສາມາດ, ສິລະປະຍຸດ, ຍຸດທະວິທີ ໃນການປະຕິບັດງານຮ່ວມກັນໃນສະໜາມຕົວຈິງ ໃຫ້ມີຄວາມຊຳນິຊຳນານ ແລະ ສາມາດຮັບມືກັບສິ່ງທ້າທາຍຕ່າງໆໃນຮູບແບບໃໝ່ໆໄດ້ຢ່າງມີປະສິດທິຜົນ.